ທ່ານຜູ້ຊົມ, ການຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການແຜ່ລະບາດຂອງພະຍາດຕ່າງໆ ທີ່ຈະນຳເຊື້ອມາສູ່ຄົນເຮົາ. ເຈົ້າທ່ານຜູ້ຊົມ, ສະນັ້ນ ສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ເປັນເຈົ້າການໃນທຸກດ້ານ ເພື່ອພ້ອມກັນຄວບຄຸມ ແລະ ປ້ອງກັນການແຜ່ລະບາດຂອງ 19 ພະຍາດໃນຖັນແຖວຂອງກອງທັບ ໃຫ້ທັນກັບສະພາບຄວາມເປັນຈິງ. ທີ່ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີຄົນເສຍຊີວິດຈາກ 19 ພະຍາດນີ້ເປັນຈຳນວນບໍ່ໜ້ອຍ. ທ່ານຜູ້ຊົມຢາກຮູ້ແລ້ວແມ່ນບໍ່ວ່າມີພະຍາດຫຍັງແດ່? ເຊິ່ງເຮົາກໍຈະມາແນະນຳໃຫ້ບັນດາທ່ານໄດ້ຮູ້ຈັກ. ໜຶ່ງ, ຫຼ່ອຍເຫຼວກະທັນຫັນ, ສອງ, ໄຂ້ ແລະ ອອກຕຸ່ມຜື່ນແດງ, ສາມ, ບາດທະຍັກເດັກເກີດໃໝ່, ສີ່, ບາດທະຍັກທຸກອາຍຸ, ຫ້າ, ພະຍາດຄໍຕີບ, ຫົກ, ພະຍາດໄອໄກ່, ເຈັດ, ໄຂ້ຍຸງລາຍ, ແປດ, ຖອກທ້ອງເປັນນ້ຳກະທັນຫັນ, ເກົ້າ, ຖອກທ້ອງມີມູກປົນເລືອດ, 10, ເບື່ອອາຫານ. ສະນັ້ນທຸກຄົນຕ້ອງເປັນເຈົ້າການໃນການປ້ອງກັນຕົນເອງ, ປ້ອງກັນຄົນທີ່ທ່ານຮັກ. 11 ພະຍາດໄຂ້ທໍລະພິດ, 12 ພະຍາດໄຂ້ເລືອດດຳ, 13 ໝວດອາການເຫຼືອງແບບກະທັນຫັນ, 14 ພະຍາດເຍື່ອຫຸ້ມສະໝອງອັກເສບ, 15 ໝວດອາການສະໝອງອັກເສບກະທັນຫັນ, 16 ພະຍາດກາລະໂລກ, 17 ຊຶມເຊື້ອລະບົບຫາຍໃຈຮຸນແຮງກະທັນຫັນ, 18 ພະຍາດວໍ້ໃນຄົນ, 19 ໄຂ້ມາເລເຣຍ. ສະນັ້ນ ບັນດາທ່ານຕ້ອງເປັນເຈົ້າການໃນການປ້ອງກັນຕົນເອງ, ປ້ອງກັນຄົນທີ່ເຮົາຮັກ. ເຈົ້າ, ແມ່ນແລ້ວ, ເຊິ່ງວ່າມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ໄດ້ມີໂອກາດຮ່ວມສົນທະນາກັບທາງສະຫາຍພັນຕີ ນາງ ວາສະໜາ ດາວົງສອນ ກ່ຽວກັບການເຝົ້າລະວັງການແຜ່ລະບາດ 19 ພະຍາດທີ່ອາດຈະເກີດຂຶ້ນຕາມລະດູການ, ເຊິ່ງໃນຕອນນີ້ທາງສະຫາຍກໍຢູ່ນຳເຮົາ ຢູ່ຮ່ວມສົນທະນາໃນລາຍການກັນແລ້ວ. ສະບາຍດີ. ສະບາຍດີ. ເຈົ້າ, ສະບາຍດີ. ຕອນນີ້ຢາກໃຫ້ທ່ານແນະນຳຕົວອີກເທື່ອໜຶ່ງ. ເຈົ້າ, ຂ້າພະເຈົ້າຊື່ພັນຕີ ນາງ ວາສະໜາ ດາວົງສອນ ເປັນວິຊາການມາຈາກພະແນກລະບາດວິທະຍາ ສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບ. ທ່ານຜູ້ຊົມ ແລະ ຫົວຂໍ້ທີ່ພວກເຮົາຈະຮ່ວມສົນທະນາໃນມື້ນີ້ ກ່ຽວກັບການເຝົ້າລະວັງການແຜ່ລະບາດ 19 ພະຍາດທີ່ອາດຈະເກີດຂຶ້ນຕາມລະດູການ. ກ່ອນອື່ນໃຫ້ທ່ານເວົ້າເຖິງພາລະບົດບາດຂອງພະແນກໃນການເຝົ້າລະວັງມີຄືແນວໃດເຈົ້າ? ເຈົ້າ, ພະແນກລະບາດວິທະຍາແມ່ນພະແນກໜຶ່ງທີ່ມີໜ້າທີ່ຕົ້ນຕໍ ແມ່ນເຝົ້າລະວັງ ແລະ ໂຕ້ຕອບຕໍ່ພະຍາດລະບາດ, ເກັບກຳຂໍ້ມູນ 19 ພະຍາດອາການໃນຖັນແຖວຂອງກອງທັບທີ່ມີການລາຍງານທຸກໆອາທິດຂອງທຸກໆວັນພະຫັດເນາະ. ພາຍຫຼັງທີ່ໄດ້ຮັບຂໍ້ມູນແລ້ວ, ວິຊາການຢູ່ໃນພະແນກລະບາດວິທະຍາຈະເກັບກຳຂໍ້ມູນ, ວິເຄາະ ແລະ ແປຜົນຂໍ້ມູນ ແລ້ວລາຍງານຄືນບັນດາກົມກອງທີ່ເປັນເຄືອຂ່າຍເຝົ້າລະວັງ ເພື່ອກຽມຄວາມພ້ອມໃນທຸກດ້ານເຈົ້າ. ເຈົ້າ, ໃນການຕິດຕາມເຝົ້າລະວັງ 19 ພະຍາດ ທ່ານມີການບໍລິຫານຄືແນວໃດເຈົ້າ? ພະແນກລະບາດວິທະຍາໄດ້ມີການເກັບກຳຂໍ້ມູນ, ວິເຄາະ ແລະ ແປຜົນຂໍ້ມູນ 19 ພະຍາດໃນທົ່ວກອງທັບ. ໃນການເກັບກຳຂໍ້ມູນ, ທາງສະຖາບັນການພະຍາດໄດ້ມີແບບຟອມລາຍງານແຈກຢາຍໃຫ້ບັນດາກົມກອງເສນາຮັກຂອງແຕ່ລະກົມກອງ ເພື່ອລາຍງານທຸກໆວັນພະຫັດຂອງແຕ່ລະອາທິດ. ເຈົ້າ, ພາຍຫຼັງທີ່ໄດ້ຮັບການກຳນົດກົມກອງ ຫຼື ການແຜ່ລະບາດຂອງພະຍາດໃດໜຶ່ງແລ້ວ, ໃນຈຳນວນ 19 ພະຍາດ ພວກເຮົາໄດ້ມີການຊີ້ນຳວິຊາການເຄື່ອນໄຫວຄືແນວໃດ? ຖ້າມີເຫດການທີ່ຜິດປົກກະຕິເກີດຂຶ້ນໃນບັນດາກົມກອງ ຫຼື ມີການແຜ່ລະບາດຂອງເຊື້ອພະຍາດໃດໜຶ່ງໃນຈຳນວນກົມ 19 ພະຍາດ, ທາງສະຖາບັນອະນາໄມການພະຍາດຂອງພວກເຮົາ ຈະໄດ້ຈັດທີມງານໂຕ້ຕອບໄວ ເພື່ອລົງສືບສວນຫາຕົ້ນຕໍຂອງບັນຫາ. ເມື່ອຮູ້ສາເຫດແລ້ວ ຈະແນະນຳວິທີການປ້ອງກັນພະຍາດ ເພື່ອບໍ່ໃຫ້ແຜ່ລະບາດອອກເປັນວົງກວ້າງ ຢູ່ໃນຂອບເຂດທີ່ກຳນົດໄດ້. ໃນບັນດາ 19 ພະຍາດທີ່ທາງພະແນກການຂອງພວກເຮົາຫັ້ນໄດ້ເຝົ້າລະວັງ ມີພະຍາດປະເພດໃດແດ່ທີ່ມີຄວາມຮຸນແຮງເນາະ ເຖິງຂັ້ນເສຍຊີວິດໄດ້ເຈົ້າ? ໃນບັນດາ 19 ພະຍາດອາການທີ່ພະແນກລະບາດວິທະຍາຂອງພວກເຮົາເຝົ້າລະວັງ, ແຕ່ລະພະຍາດແມ່ນມີຄວາມຮ້າຍແຮງທີ່ແຕກຕ່າງກັນອອກໄປ. ແຕ່ຂ້າພະເຈົ້າຂໍຍົກຕົວຢ່າງເຊັ່ນ ພະຍາດທີ່ຮ້າຍແຮງ ແລະ ເຮັດໃຫ້ເສຍຊີວິດໄດ້ ແມ່ນພະຍາດໄຂ້ຍຸງລາຍ, ພະຍາດບາດທະຍັກເດັກເກີດໃໝ່, ພະຍາດໝາກແດງນ້ອຍ, ພະຍາດໝາກແດງໃຫຍ່, ພະຍາດຊຶມເຊື້ອລະບົບຫາຍໃຈຮຸນແຮງກະທັນຫັນ, ໂດຍສະເພາະຜູ້ສູງອາຍຸທີ່ມີພະຍາດປະຈຳຕົວ ແລະ ເດັກນ້ອຍ. ເຈົ້າ ແລະ ນອກຈາກນັ້ນ ການຊີ້ນຳວຽກງານເສນາຮັກເດ ໄດ້ມີການປະຕິບັດຄືແນວໃດເຈົ້າ? ເຈົ້າ, ໃນການປະຕິບັດຊີ້ນຳ ໃຫ້ເສນາຮັກກົມກອງ ຊີ້ນຳວຽກງານອະນາໄມສາມສະອາດ ເຊັ່ນ ຢູ່ສະອາດ, ກິນສະອາດ ແລະ ນຸ່ງຫົ່ມສະອາດ. ເຈົ້າທ່ານຜູ້ຊົມ, ການເຝົ້າລະວັງການແຜ່ລະບາດ 19 ພະຍາດທີ່ເກີດຂຶ້ນນີ້ ເພື່ອຫຼີກລ່ຽງການເກີດພະຍາດຕ່າງໆ, ພວກເຮົາຕ້ອງຮັກສາສຸຂະພາບໃຫ້ມີຄວາມແຂງແຮງຢູ່ສະເໝີ ເພື່ອເປັນສິ່ງທີ່ສຳຄັນທີ່ສຸດ. ເຈົ້າ, ແມ່ນແລ້ວ. ສະນັ້ນ, ທຸກຄອບຄົວຈົ່ງພ້ອມກັນເອົາໃຈໃສ່ໃນການປະຕິບັດຄຳສັ່ງທີ່ກະຊວງສາທາລະນະສຸກໄດ້ກຳນົດໄວ້. ເຈົ້າ, ແມ່ນແລ້ວ. ເປັນຕົ້ນຕໍກໍແມ່ນຫຼັກການອະນາໄມສາມສະອາດ, ພັກຜ່ອນໃຫ້ພຽງພໍ ແລະ ອອກກຳລັງກາຍໃຫ້ເປັນປະຈຳ. ຕອນນີ້ຢາກຖາມຕື່ມອີກວ່າ ເພື່ອເປັນການຕອບຕ້ານ, ຄວບຄຸມ ແລະ ປ້ອງກັນການແຜ່ລະບາດຂອງ 19 ພະຍາດ, ສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບຂອງພວກເຮົາເນາະ ໄດ້ມີການວາງແຜນການຄືແນວໃດເຈົ້າ? ອີງໃສ່ແຜນຄວບຄຸມພະຍາດປະຈຳປີ ແລະ ແຜນການອົບຮົມວຽກງານ 19 ພະຍາດອາການ ໃຫ້ພະນັກງານເສນາຮັກປະຈຳກົມກອງ ປີລະສອງຄັ້ງ. ເຈົ້າ. ແລະ ຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ເຝົ້າລະວັງ 19 ພະຍາດດັ່ງກ່າວ ເຫັນວ່າມີຜົນໄດ້ຮັບຄືແນວໃດແດ່? ຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ເຝົ້າລະວັງ 19 ພະຍາດດັ່ງກ່າວ ເຫັນຜົນໄດ້ຮັບຄື ສາມາດຮູ້ໄດ້ພະຍາດທີ່ເກີດຂຶ້ນແຕ່ຫົວທີ ແລະ ສາມາດໂຕ້ຕອບ ແລະ ວາງມາດຕະການຄວບຄຸມໄດ້ທັນເວລາ ແລະ ຕາມເຫດການ. ຕອນທ້າຍນີ້ຢາກໃຫ້ທ່ານເນາະ ສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວ ໄດ້ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດເຈົ້າ? ເຈົ້າ. ຂໍ້ສະດວກແມ່ນທາງຄະນະພັກຄະນະບັນຊາ ແມ່ນອຳນວຍຄວາມສະດວກໃຫ້ແກ່ພະນັກງານທີ່ລາຍງານ 19 ພະຍາດອາການມາທາງພະແນກລະບາດວິທະຍາ. ສຳລັບຂໍ້ຫຍຸ້ງຍາກແມ່ນ ການອົບຮົມຍັງບໍ່ທົ່ວເຖິງກົມກອງທີ່ລາຍງານ 19 ພະຍາດອາການມາທາງລະບາດວິທະຍາແມ່ນ ແລະ ຂໍ້ຫຍຸ້ງຍາກອີກອັນໜຶ່ງແມ່ນ ສັນຍານໂທລະສັບບາງກົມກອງທີ່ຢູ່ຫ່າງໄກສອກຫຼີກ ຍັງບໍ່ທັນມີເງື່ອນໄຂໃນການສົ່ງຂໍ້ມູນ. ເຈົ້າ. ເຈົ້າ, ທ່ານຜູ້ຊົມທີ່ຮັກແພງ, ມາຮອດນີ້ເວລາຂອງທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນເຮົາພ້ອມດ້ວຍທາງທີມງານຕ້ອງຂໍຂອບໃຈມານຳ ທາງສະຫາຍພັນຕີ ນາງ ວາສະໜາ ດາວວົງສອນ ທີ່ໃຫ້ກຽດເຂົ້າຮ່ວມໃນການສົນທະນາໃນຄັ້ງນີ້ ກ່ຽວກັບການເຝົ້າລະວັງການແຜ່ລະບາດ 19 ພະຍາດທີ່ເກີດຂຶ້ນຕາມລະດູການ. ເຈົ້າທ່ານຜູ້ຊົມ, ສຳລັບມື້ນີ້ທາງລາຍການສົ່ງເສີມສຸຂະພາບກອງທັບຂໍອວຍພອນໃຫ້ພັນຕີ ວາສະໜາ ດາວວົງສອນ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ໄດ້ຮັບການມອບໝາຍ. ຂໍຂອບໃຈ. ຂໍຂອບໃຈ.